ກູຮູ້ຈັກບໍ່ວ່າກູນີ້ ຈ້າງທະຫານລາວໄປຂ້າຄົນລາວ ຂ້າຫົວບໍ່ ເຂົ້າໃຈບໍ່? ພີ່ນ້ອງກູຢູ່ລາວກຶບກື ກູນີ້ໄປຢູ່ເກົາຫຼີນີ້ ກູລີ້ໄພການເມືອງ ມຶງເຂົ້າໃຈບໍ່? ໂອ້ໂຫ ນິໄສເຫ້ຍສຸດໆເລີຍວ່ະ. ກາບທັກທາຍສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງໝູ່ສູ່ຄູ່ສູ່ຄົນເນາະ ຊິເປັນ FC ຢູ່ພາຍໃນປະເທດລາວ ຫຼືວ່າປະເທດໄທ ຫຼືວ່າຕ່າງປະເທດນັ້ນແຫຼະທຸກຄົນເນາະ. ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວສີລັດຄືເກົ່າທຸກຄົນເນາະ. ມາພົບມາພໍ້ກັບບ່າວສີລັດໃນຕອນເຊົ້າຂອງວັນສຸກມື້ນີ້ທຸກຄົນເນາະ ວັນທີ 11 ມີນາເນາະ. ກະເປັນມື້ທີ່ແບບວ່າບັນຍາກາດນີ້ຄຶ້ມແຮງຄືຝົນຊິຕົກແຫຼະທຸກຄົນເນາະ ກະເລີຍບໍ່ໄດ້ອອກໄປຂ້າງນອກເນາະ. ແຕ່ມື້ນີ້ບ່າວສີລັດກະມີເລື່ອງລາວທີ່ທາງບ່າວສີລັດນີ້ກະບໍ່ຄາດຄິດ ແລະກະຄິດບໍ່ເຖິງເນາະ ວ່າຊິມາເຈີແບບນີ້ເນາະ. ກະຄືໃນເລື່ອງແບບວ່າທາງໜຸ່ມໄທກັບຊາວລາວຫັ້ນແຫຼະເນາະ ເພິ່ນ ຫຼືວ່າຊາວລາວເປີດໃຈຫັ້ນແຫຼະ ແລ້ວກະໄດ້ຄຸຍໄດ້ຄົບຫາກັບໜຸ່ມໄທຄົນໜຶ່ງຫັ້ນແຫຼະເນາະທຸກຄົນເນາະ. ກະເປັນເລື່ອງສ່ວນຕົວຂອງຄົນສອງຄົນເນາະ ທີ່ຄຸຍກັນຫັ້ນແຫຼະທຸກຄົນເນາະ. ແຕ່ວ່າລ່າສຸດນີ້ກໍຄືແບບວ່າຈັ່ງໃດ ທາງຊາວລາວທີ່ໜຸ່ມໄທໄດ້ຄຸຍນຳນັ້ນເນາະ ເພິ່ນໄດ້ອອກມາຖ່າຍຄລິບວ່າແຫຼະ ເຫັນເພິ່ນອອກມາຖ່າຍຄລິບບໍ ແລະກະບໍ່ຮູ້ວ່າເພິ່ນອອກຖ່າຍຄລິບນັ້ນເພິ່ນເວົ້າເລື່ອງຫຍັງແດ່ເນາະ ຈຶ່ງເຮັດໃຫ້ທາງໜຸ່ມຝັ່ງໄທ ຫຼືວ່າ FC ຝັ່ງໄທຫັ້ນແຫຼະບໍ່ພໍໃຈທຸກຄົນເນາະ. ເພິ່ນກໍເລີຍສົ່ງຂໍ້ຄວາມສຽງມາ ບໍ່ຮູ້ວ່າດ້ວຍຄວາມຢາກຮ້າຍ ຫຼືວ່າດ້ວຍຄວາມມຶນເມົາຫຍັງກະ ທາງບ່າວສີລັດນີ້ບໍ່ຮູ້ທຸກຄົນເນາະ ເພາະວ່າມັນມີຄຳດ່າ ຄຳຫຍາບ ຄຳຂູ່ຫັ້ນແຫຼະທຸກຄົນເນາະ. ແຕ່ວ່າເລື່ອງຄຳດ່າ ຄຳຫຍາບ ຄຳຂູ່ນີ້ ບໍ່ໄດ້ສົ່ງຕົງມາທາງບ່າວສີລັດດອກ ແຕ່ວ່າສົ່ງຕົງໄປທາງສາວຫຼ້ານ້ອຍອິນດີ້ທຸກຄົນເນາະ. ເຊິ່ງສາວຫຼ້ານ້ອຍອິນດີ້ນີ້ກະມຶນຕຶບທຸກຄົນເນາະ ບໍ່ໄດ້ຮູ້ອີໂໜອີເໜ່ອີສັງເນາະ. ຕອນແລກທາງບ່າວສີລັດກະຢາກໃຫ້ສາວຫຼ້ານ້ອຍແຫຼະອອກມາຊີ້ແຈງ ອອກມາເວົ້າເອງທຸກຄົນເນາະ ແຕ່ເນື່ອງຈາກວ່າເພິ່ນເກີດລູກໃໝ່ ຫຼືວ່າຄອດລູກໃໝ່ທຸກຄົນເນາະ ເປັນແມ່ລູກອ່ອນ ກະຢູ່ນຳລູກ ຕອນນີ້ກະໄດ້ ເພິ່ນອອກມາເວົ້າບໍ່ໄດ້ ເພິ່ນກະຍັງຕຶງ ຫຼືວ່າເຈັບບາດແຜທີ່ຜ່າຄອດຫັ້ນແຫຼະທຸກຄົນເນາະ. ກໍເລີຍອອກມາເວົ້າບໍ່ໄດ້ ກໍເລີຍໃຫ້ບ່າວສີລັດນີ້ອອກມາເປັນສື່ໃຫ້ ອອກມາເວົ້າແທນໃຫ້ທຸກຄົນເນາະ. ຊຶ່ງເພິ່ນກະຄືຊິຢາກຮ້າຍແຫຼະເນາະ ທາງສາວຫຼ້ານ້ອຍກະ ເອົາລູກຢູ່ດີໆ ກະມີຂໍ້ຄວາມໜຶ່ງມາຈາກເມັສເຊັນເຈີທຸກຄົນເນາະ ເປີດປຶບ ໂອ້ຍ ທຸກຄົນເອີຍ ອັນທາງສາວຫຼ້ານ້ອຍກໍໜ້າມືດຕຶບເລີຍເນາະ. ຟັງໄປຟັງມາ ຕອນແລກຄິດວ່າແຊັດມາດ່າສາວຫຼ້ານ້ອຍເນາະ ສຸດທ້າຍມາເພິ່ນ ເອົ້າ ບໍ່ແມ່ນວ່າ ດ່າອັນຊາວລາວທີ່ເປີດໃຈ ຫຼືວ່າຊາວລາວທີ່ເພິ່ນຄົບຫາເນາະ ເປັນຄຳດ່າຄຳຫຍາບຈາກໜຸ່ມຝັ່ງໄທແຫຼະທຸກຄົນເນາະ. ເພິ່ນກໍບໍ່ຮູ້ວ່າໃນການຖ່າຍຄລິບຂອງຊາວລາວຄົນນັ້ນເນາະ ເພິ່ນເວົ້າຫຍັງແດ່ ຫຼືວ່າເວົ້າແນວໃດໃຫ້ສຽດສີໃຫ້ກັບໜຸ່ມໄທຄົນນັ້ນບໍ່ເນາະ. ທາງບ່າວສີລັດເອງກໍບໍ່ໄດ້ເຂົ້າໄປຟັງຄລິບດອກ ບ່າວສີລັດກະບໍ່ສົນເນາະ ແຕ່ວ່າມາສົນຕົງທີ່ວ່າ ອັນເພິ່ນສົ່ງຄວາມສຽງມາດ່ານີ້ແຫຼະທຸກຄົນເນາະ ເພິ່ນບໍ່ເບິ່ງບໍ່ ຫຼືວ່າແນວໃດເນາະ. ແຕ່ໃນເລື່ອງການທີ່ເພິ່ນຄົບຫາ ຫຼືວ່າຄຸຍກັນ ເລື່ອງສອງຄົນນັ້ນ ບໍ່ຮູ້ວ່າເພິ່ນຄຸຍກັນດົນສ່ຳໃດເນາະ ທາງບ່າວສີລັດກະບໍ່ໄດ້ຮູ້ດອກໂຕນີ້ກໍໄດ້. ແຕ່ວ່າທາງໜຸ່ມໄທຄົນນີ້ກໍຄືຊິເດືອດແຮງ ຢາກຮ້າຍແຮງຫັ້ນແຫຼະທຸກຄົນເນາະ. ເພິ່ນກໍເລີຍສົ່ງຂໍ້ຄວາມສຽງມາ ແລ້ວກໍພ້ອມດ້ວຍໃບສະລິບໂອນເງິນທຸກຄົນເນາະ ໃບສະລິບໂອນເງິນທີ່ເພິ່ນໂອນໃຫ້ທາງຊາວໂສດຄົນນັ້ນຫັ້ນແຫຼະທຸກຄົນເນາະ. ກໍບໍ່ຫຼາຍຢ່າຫາທຸກຄົນເນາະ ດຽວຊິເວົ້າ ບ່າວສີລັດນີ້ເວົ້າເອງເອງ ແຕ່ງເລື່ອງຂຶ້ນມາເອງເນາະ. ດຽວບ່າວສີລັດນີ້ຈະໃຫ້ຟັງຄລິບສຽງເນາະ ທີ່ເພິ່ນບັນທຶກຂໍ້ຄວາມສຽງມາຫັ້ນແຫຼະທຸກຄົນເນາະ ມາບັນທຶກຄລິບສຽງມາໃສ່ໂທລະສັບຂອງສາວຫຼ້ານ້ອຍທຸກຄົນເນາະ. ບ່າວສີລັດຈະໃຫ້ຟັງແຕ່ສຽງເນາະ ຈະບໍ່ໃຫ້ເຫັນໜ້າເຫັນຕາ ເພາະວ່າເປັນການໃຫ້ກຽດເພິ່ນເນາະທຸກຄົນເນາະ. ແຕ່ວ່າ ທີ່ອອກມາເວົ້ານີ້ບໍ່ແມ່ນຫຍັງທຸກຄົນເນາະ ກໍເນື່ອງຈາກວ່າເພິ່ນສົ່ງມາຜິດ ສົ່ງຄຳດອງ ຄຳດ່າຄຳຂູ່ມາຜິດ ແຕ່ວ່າເພິ່ນນີ້ບໍ່ມີຄຳວ່າຊິມາຂໍໂທດທີ່ວ່າຫຍັງ ສົ່ງຂໍ້ຄວາມຜິດ ຫຼືວ່າສົ່ງຫຍັງຜິດນີ້ ຫຼືວ່າເພິ່ນບໍ່ໄດ້ບອກວ່າຂໍໂທດຈັ່ງຊີ້ ເພິ່ນງຽບໄປເລີຍເນາະ ມີແຕ່ສົ່ງຄຳສຽງ ແລ້ວກະສົ່ງອັນໃບສະລິບໂອນເງິນມາ ແລ້ວກະສົ່ງຄລິບສຽງທີ່ເພິ່ນຄຸຍກັນຫັ້ນແຫຼະ ເພິ່ນບໍ່ໄດ້ສື່ກາງວ່າ ນີ້ ເປັນພະຍານໃຫ້ອ້າຍແດ່ ເພິ່ນກໍບໍ່ໄດ້ບອກໄດ້ກ່າວຫຍັງທຸກຄົນເນາະ ຖ້າບອກວ່າ ເປັນພະຍານໃຫ້ອ້າຍແດ່ເດີ ອ້າຍໄດ້ໂອນເງິນໃຫ້ຜູ້ນີ້ເທົ່ານີ້ເທົ່ານີ້ເນາະ ທາງເຮົາກໍຊິໃຫ້ຄວາມຮ່ວມມືຢູ່ ອັນນີ້ສົ່ງມາຢ່າງດຽວ ສາວຫຼ້ານ້ອຍກໍບໍ່ຈັກຄວາມຊິວ່າເນາະ ກໍເລີຍຢາກໃຫ້ FC ທີ່ຕິດຕາມເລື່ອງສາວລາວເປີດໃຈກັບໜຸ່ມໄທແຫຼະທຸກຄົນເນາະ ວ່າຄວນອັນເຮັດແນວໃດ ຄວນພິຈາລະນາແນວໃດກັບຄລິບສຽງຄລິບນີ້ທຸກຄົນເນາະ. ດຽວບ່າວສີລັດຈະເປີດໃຫ້ເບິ່ງເລີຍທຸກຄົນເນາະ. ກໍຫຼາຍທຸກຄົນ ເພິ່ນສົ່ງມານີ້ຫຼາຍໆນີ້ ສາລະພັດນີ້ ທັງໃບສະລິບໂອນເງິນນີ້ເຕັມຢູ່ພີ້ ນີ້ເນາະ ຈະແມ່ນຄ່ານີ້ທຸກຄົນເນາະ ນີ້ທີ່ເພິ່ນສົ່ງມານີ້ ນີ້ຄ່າຕົວນີ້ ນີ້ແຫຼະ ຄ່ານີ້ແຫຼະ ອາດຈະເຫັນໄກໆແດ່ຈັກໜ້ອຍເນາະ. ດຽວຈະໃຫ້ຟັງສຽງທຸກຄົນເນາະ ສຽງແລກທີ່ເພິ່ນສົ່ງມານີ້ ທາງວ່າສາວຫຼ້ານ້ອຍນີ້ກໍບໍ່ໄດ້ຮູ້ຫຍັງເລີຍທຸກຄົນເນາະ ບໍ່ໄດ້ມີການລົບ ແລ້ວກໍບໍ່ໄດ້ມີການຕັດຕໍ່ຫຍັງເດີທຸກຄົນເດີ ຊິໃຫ້ຟັງສຽງແລກ. ມຶງຮູ້ຈັກບໍ່ວ່າກູນີ້ຈ້າງທະຫານລາວໄປຂ້າຄົນລາວ ຂ້າຫົວບໍ່ຖືກ ເຂົ້າໃຈບໍ່? ພີ່ນ້ອງກູຢູ່ລາວກຶບກື. ກູນີ້ໄປຢູ່ເກົາຫຼີນີ້ ກູລີ້ໄພການເມືອງ ມຶງເຂົ້າໃຈບໍ່? ນີ້ ໂອ້ໂຫ ນິໄສເຫ້ຍສຸດໆເລີຍວ່ະ. ບາດນີ້ສຽງທີສອງ. ມິດສາຊີບຊັດໆເນາະມຶງນີ້ ໂກຫົກເນາະ ຢາກໄດ້ເງິນນຳເຂົາ ລູກກູກໍບໍ່ແມ່ນ ເມຍກູກໍຍັງບໍ່ໃຊ້ ກູອຸດສ່າບອກວ່າໃຈເຢັນໆ ກູຕິດຕໍ່ຮ້ານໄທຢູ່. ໂອ້ໂຫ ແສບຂະໜາດເລີຍວ່ະ. ດຽວມຶງຊິໂດນ ດຽວມຶງຊິໂດນ ກູນີ້ ປານກູບໍ່ຮູ້ຈັກໃນບ້ານສູນີ້ ກູຮູ້ຈັກເບິດແຫຼະ. ຄົນລາວມາບວດຢູ່ວັດນີ້ ກູນີ້ ທີ່ກູເຮັດວັດນີ້ 100 ກວ່າໄຮ່ພຸ້ນ ກູຮູ້ຈັກເບິດແຫຼະ ບ້ານມຶງນັ້ນນະ. ແສບຂະໜາດເລີຍວ່າ ມິດສາຊີບຊັດໆ ຢາກໄດ້ເງິນນຳເຂົານີ້ ໂອ້ໂຫຍ ຍັງກະເປັນເມຍເຮົານີ້ ຍັງກະລູກເຮົານີ້. ເຮົາບອກເຮົາຕິດຕໍ່ຮ້ານໄທບໍ່ໄດ້ ຕິດຕໍ່ຮ້ານໄທບໍ່ໄດ້ ກໍຕອນນີ້ເຂົາໄປຢູ່ເມືອງໄທພຸ້ນນະ ເຂົາລາກັບບ້ານອາທິດໜຶ່ງນີ້. ເຂົາບອກວ່າຊິໂອນໃຫ້ຢູ່ ບໍ່ໃຫ້ເກີນວັນເສົາ ບໍ່ໃຫ້ເກີນວັນເສົາ. ໂອ້ໂຫ ແສບຄັກໆເນາະມຶງນີ້ເນາະ. ຟັງສຽງທີສາມຕໍ່ເລີຍທຸກຄົນ ຕໍ່ເນື່ອງ. ລູກມຶງປ່ວຍແນ່ຈິງ ມຶງຄືບໍ່ເອົານຳຜົວເກົ່າມຶງຫັ້ນ ເອົາເງິນນຳຜົວເກົ່າມຶງມາດູແລ ຮະ? ຖ້າມຶງແນ່ຈິງ. ໂອ້ໂຫ ສັນດານຄັກໆເລີຍວ່ະ ກູອຸດສ່າໃຈດີໃຈເຢັນແລ້ວນະນີ້. ສຳລັບເງິນສ່ຳນີ້ກູບໍ່ໄດ້ເສຍດາຍດອກ ແຕ່ກູໃຫ້ພໍ່ກູໄປສ້າງພະພຸດທະຮູບຢູ່ລາວ ເປັນ 2-3 ແສນພຸ້ນ ນັບພາສາຫຍັງສ່ຳນີ້. ເອີຍ ທຳອະໄລພວກມຶງໄມ່ຄິດ. ບໍ່ແປກດອກ ຜົວມຶງປາມຶງນີ້ ສັນດານເປັນຈັ່ງຊີ້ລະພວກສູນີ້ ສະຖຸນ ຕ່ຳ ຊາມ ເລວ. ສຽງທີສີ່. ຢາກໄດ້ຂອງຄົນອື່ນແບບບໍ່ຢາກລົງທຶນ. ບໍ່ຈະເລີນດອກ ພວກມຶງນະ ຢູ່ສ່ຳນີ້ແຫຼະ ສະໝອງໝາຄັກ ຈັກແດກຂີ້ຫຼືແດກເຂົ້າແຕ່ລະມື້ນີ້. ໄດ້ທຸກຄົນ ຟັງສຽງສາວຫຼ້ານ້ອຍຕອບກັບບາດນີ້. ແຊັດຫຼ້າຜິດຄົນບໍ່? ບໍ່ແມ່ນເພຈສາວມໍມີເດີອັນນີ້ນະ. ຄັນອ້າຍຢາກຮ້າຍ ບໍ່ພໍໃຈເພິ່ນ ແລະແຊັດໄປຮ້າຍເພິ່ນ ແຊັດໄປດ່າເພິ່ນໂລດ ບໍ່ແມ່ນຊິແຊັດມາດ່ານ້ອງ ບໍ່ແມ່ນຊິແຊັດມາເຟສນ້ອງ. ອ້າຍບໍ່ໄດ້ໂອນເງິນໃຫ້ນ້ອງ ອ້າຍໂອນເງິນໃຫ້ເຂົາ ອ້າຍບໍ່ພໍໃຈ ອ້າຍກໍແຊັດຫາເຂົາ. ອ້າຍບໍ່ພໍໃຈ ອ້າຍກໍໂທແຊັດຫາເຂົາຕິ. ອ້າຍຊິມາແຊັດໂວຍວາຍຫຍັງເຟສນ້ອງ? ນ້ອງບໍ່ໄດ້ຮັບຮູ້ອີ່ຫຍັງ ອ້າຍຄຸຍກັນສອງຄົນ ອ້າຍໂອນເງິນ ນ້ອງກໍບໍ່ໄດ້ຮູ້ນຳ ອ້າຍບໍ່ໄດ້ບອກນ້ອງ. ເວລາຖືກຕົວະຖືກຕົ້ມມາ ມາໂວຍວາຍໃສ່ນ້ອງ ນ້ອງບໍ່ໄດ້ຮູ້ເລື່ອງອີ່ຫຍັງນຳ. ແຊັດໄປບອກເຂົາໂລດແລ້ວ ອ້າຍຊິແຊັດມາຫານ້ອງເຮັດຫຍັງ? ນ້ອງບໍ່ໄດ້ຮັບຮູ້ ອ້າຍຄຸຍກັນສອງຄົນ. ອັນນີ້ເປັນສຽງສາວນ້ອຍຕອບກັບທຸກຄົນເນາະ ແຕ່ວ່າເພິ່ນກະຍັງສົ່ງມາຕໍ່ເນື່ອງທຸກຄົນເນາະ. ນີ້ຄືເປັນໃບໂອນເງິນເນາະ ໂອນເງິນນັ້ນນະ ເຫັນບໍ່ທຸກຄົນ? ແຈ້ງບໍ່? ເປັນຫຍັງ ດຽວບ່າວສີລັດຈະເອົາຂຶ້ນໃຫ້ເບິ່ງເປັນຊັດເຈນເນາະ. ສຳລັບໃບສະລິບໂອນເງິນນີ້ ມັນຈະມີ 2,230 ບາດເນາະ ອັນໃບເຊັດທີໜຶ່ງ. ສ່ວນໃບເຊັດທີສອງກະ 5,550 ບາດທຸກຄົນເນາະ. ບໍ່ຮູ້ວ່າເຫັນຫຼືບໍ່. ສ່ວນໃບເຊັດທີສາມແມ່ນ 2,272 ບາດ ໂຕນີ້ໃບເຊັດທີສາມ. ແລະເພິ່ນກະໄດ້ສົ່ງຫຍັງ ສະກຸນເງິນບໍ່ ເງິນປະເທດຫຍັງ ປະເທດທີ່ເພິ່ນຢູ່ຫັ້ນແຫຼະທຸກຄົນເນາະ. ນີ້ເນາະ ນີ້ເປັນປຶກເລີຍທຸກຄົນເລີຍ. ເປັນປຶກເລີຍ ສົ່ງມາຕໍ່ເນື່ອງເລີຍເນາະ. ຕໍ່ມາກໍມີຂໍ້ຄວາມສຽງອີກ ສາວນ້ອຍກໍໄດ້ແຕ່ຍົກໂປ້ໃຫ້. ມິດສາຊີບຊັດໆເນາະມຶງນີ້ ໂກຫົກເນາະ. ອັນນີ້ອາດຈະເປັນສົ່ງຕໍ່ ລູກກູກໍບໍ່ແມ່ນ ສົ່ງຕໍ່ ເປັນຄລິບເກົ່າບໍ່ ສົ່ງມາ. ການທີ່ຊິໃຊ້ເງິນ ເຮົາບໍ່ໄດ້ເປັນຜົວເປັນເມຍກັນເທື່ອ ກໍໃຫ້ລະມັດລະວັງ ລາງເທື່ອກໍໄດ້ ດີແລ້ວກໍໃຫ້ເຈົ້າຄິດຕົງທີ່ວ່າ ເຈົ້າຊິໄດ້ເປັນຫຼືບໍ່ເປັນ ອັນນີ້ເປັນເລື່ອງຂອງອະນາຄົດ. ໃຫ້ເຈົ້າມີຄົນຊ່ອຍຄ່ານົມລູກກໍດີແລ້ວຫັ້ນນະ ກໍຢາກໃຫ້ເຈົ້າຄິດຈັ່ງຊີ້ນະໂມ. ຟັງຕໍ່ເນື່ອງອີກ ມີຫຼາຍຄົນ. ຄາວຽກຫັ້ນເດ້ ເຈົ້າກໍຍັງວ່າຈະຄາວຽກ ເຈົ້າບໍ່ໄດ້ເຂົ້າມາອ່ານ. ອ້າວ ໃຜຊິໄປຫຼິ້ນໂທລະສັບນຳ ເຮັດແນວອື່ນນຳ ເຮົາບໍ່ເຄີຍ. ໜ້າຈະເປັນສຽງຜູ້ສາວໂຕນີ້. ມິດສາຊີບຊັດໆເນາະມຶງນີ້. ເອົ້າ ໂກຫົກເນາະ. ເອົາເກົ່າມາອີກແລ້ວ. ຢາກໄດ້ ຖາມແດ່ສາວໂມ ນີ້ ເຈົ້າຄິດວ່າໃຈເຈົ້າຊິແກວ່ງອີກບໍ່ ຂ້ອຍຖາມແດ່. ເພິ່ນຄຸຍກັນທຸກຄົນ ສົ່ງມາຍັງພີ້. ວ່າລູກເປັນຫຍັງ ເປັນຫຼາຍບໍ່ລະ ພາລູກໄປຫາໝໍແລ້ວບໍ່ ພາລູກໄປຫາໝໍເດີຫຼ້າເດີ. ອີ່ຫຍັງໂທມາຫາອ້າຍ ໂອ້ ລີໂຕນເດ້ ຖ້າຢູ່ເມືອງໄທ ຂັບລົດໄປຫາແລ້ວເດ້ນີ້. ອ້າວ ກັບກັນເລີຍທຸກຄົນ ບາດນີ້ເນາະ. ທາງບ່າວສັດເອງກະກັບສາວນ້ອຍງົງຫົວແຕກທຸກຄົນເນາະ ຕອນນີ້ເນາະ. ບໍ່ມີຫຍັງ ທາງເຮົາກໍມີແຕ່ຍົກໂປ້ໄປຢ່າງດຽວ. ບໍ່ຄຸຍຍາວ ບໍ່ຕໍ່ຍາວ ເພາະເຮົາບໍ່ໄດ້ຮູ້ເລື່ອງອີ່ຫຍັງເນາະ. ເພາະວ່າມັນເປັນເລື່ອງຂອງເພິ່ນຄົນສອງຄົນ ແຕ່ຜະເອີນເພິ່ນສົ່ງມາດ່າຜິດຊ່ອງ ສົ່ງມາດ່າຜິດເຟສຫັ້ນແຫຼະທຸກຄົນເນາະ. ກໍບໍ່ຮູ້ວ່າຈຸດປະສົງ ຫຼືວ່າສາເຫດເພິ່ນນີ້ເປັນເພາະຫຍັງ ຍ້ອນຫຍັງເນາະ ຈຶ່ງສົ່ງມາທາງນີ້ ຫຼືວ່າເພິ່ນເມົາບໍ່ ຫຼືວ່າເຫັນໜ້າສາວລານ້ອຍຄືກັບໜ້າສາວໂມເມບໍ່ ຫຼືວ່າແນວໃດທຸກຄົນເນາະ. ຫຼືວ່າເພິ່ນບໍ່ໄດ້ເບິ່ງສັງເກດຊື່ອັນເມັສເຊັນເຈີ ຊື່ເຟສທຸກຄົນເນາະ. ທາງບ່າວສິລາສາວນ້ອຍກໍບໍ່ເຂົ້າໃຈເນາະ. ກະຄືວ່າແຫຼະເນາະ ການທີ່ເຮົານີ້ເປັນຜູ້ໃຫຍ່ເນາະ ການທີ່ເຮົາສົ່ງມາໂດຍຄວາມທີ່ບໍ່ຕັ້ງໃຈເນາະ ສົ່ງມາຜິດ ເມື່ອເຫັນວ່າຜິດແລ້ວກໍໜ້າຈະມີການຂໍໂທດຂໍຫຍັງກໍວ່າກັນໄປທຸກຄົນເນາະ. ອັນນີ້ງຽບ ສົ່ງມາຕໍ່ເນື່ອງ ບໍ່ເບິ່ງບໍ່ຟັງໜ້າຟັງຫຼັງອີ່ສັງທຸກຄົນເນາະ ສົ່ງມາຢ່າງດຽວ. ທາງເຮົາກໍຄືວ່າຫັ້ນແຫຼະເນາະ ເດີນທາງສາຍນີ້ກໍແມ່ນຢູ່ທຸກຄົນເນາະ ແຕ່ກໍບໍ່ເຄີຍເຈີແບບນີ້ຈັກເທື່ອເນາະ. ສຸດທ້າຍມາເພາະວ່າອີ່ຫຍັງ ອ້າວ ພາລູກໄປຫາໝໍເດີວ່າ ຄັນຢູ່ໄທນີ້ຊິຂ້າມໄປຫາແລ້ວ ເພາະວ່າກັບກັນຂ້າມກັບສຽງທີ່ເພິ່ນສົ່ງມາດ່າມາຂູ່ຕອນແລກໆທຸກຄົນເນາະ. ນີ້ແຫຼະ ຈັ່ງໃດກໍແລ້ວແຕ່ທຸກຄົນເນາະ. ກ່ອນຊິປິດທ້າຍຄລິບກໍຝາກເຖິງທາງສາວໂສດ ຫຼືວ່າໜຸ່ມໂສດຫຼາຍໆຄົນທີ່ຄຸຍກັນຫັ້ນແຫຼະເນາະ ກໍມີຫຍັງກໍໃຫ້ລອງຄຸຍກັນກ່ອນທຸກຄົນເນາະ ບໍ່ຟ້າວໃຊ້ອາລົມເນາະ. ບາງທີມັນກໍມີທີ່ໄປທີ່ມາເນາະ ມີການທີ່ເຮັດໃຫ້ເຮົາຕ້ອງຜິດກັນ ກໍຕ້ອງເບິ່ງ ແລ້ວກໍຕ້ອງຖາມເຫດຜົນເຊິ່ງກັນແລະກັນວ່າເປັນຍ້ອນຫຍັງເພາະຫຍັງເນາະ. ພໍຟັງເຫດຜົນແລ້ວ ເຮັດໃຫ້ເຮົາຟັງບໍ່ຂຶ້ນອີ່ຫຍັງ ບໍ່ໜ້າເຊື່ອຖືວ່າໃດກໍຈັ່ງວ່າກັນໄປທຸກຄົນເນາະ. ບໍ່ແມ່ນວ່າເຫັນແລ້ວກໍມາຕີໂພຍພາຍໂວຍວາຍຝ່າຍດຽວ ໂດຍທີ່ບໍ່ຖາມອີກຝ່າຍໜຶ່ງວ່າເປັນຫຍັງ ເພາະຫຍັງ ຍ້ອນຫຍັງທຸກຄົນເນາະ. ສຳລັບມື້ນີ້ທາງບ່າວແຊັດກໍຄືຊິບໍ່ມີຫຍັງຫຼາຍເນາະ ກໍຝາກເປັນກຳລັງໃຈໃຫ້ໜຸ່ມໂສດ ບ່າວໂສດຫຼາຍໆຄົນທີ່ກຳລັງຕິດຕາມຫາຄູ່ຫັ້ນແຫຼະທຸກຄົນເນາະ. ສຳລັບຄລິບນີ້ກໍລອງໃຫ້ FC ລອງພິຈາລະນາເບິ່ງ ແລ້ວກໍລອງຄອມເມັນເຂົ້າມາເບິ່ງວ່າມັນເປັນຈັ່ງໃດເນາະ. ລອງມາເວົ້າມາຈາກັນເບິ່ງທຸກຄົນເນາະ ສຳລັບ FC ຫຼາຍໆຄົນທີ່ເຫັນຄລິບນີ້ເນາະ. ໂດຍ ສຳລັບມື້ນີ້ທາງບ່າວສຽດກໍບໍ່ມີຫຍັງຫຼາຍ ກໍຊິໄດ້ຂໍໂຕຈົບຄລິບ ໄປເບິ່ງລູກຕໍ່ທຸກຄົນເນາະ. ກໍເປັນອັນພໍ່ລູກອ່ອນຫັ້ນແຫຼະ ເປັນລູກຄົນແລກທຸກຄົນເນາະ. ໂດຍ ມື້ນີ້ກໍຂໍກ່າວຄຳວ່າສະບາຍດີ.